ອນນີ້ສາວຕີກະຢູ່ເຮືອນຄືເກົ່າເນາະ. ສະບາຍດີສາວຕີ. ສະບາຍດີ. ແຕ່ງໂຕໄປໃສນີ້ ຢູ່ເຮືອນຕະຫວາ? ແມ່ນ. ໂອ້ ສິ້ນສີແດງ ເສື້ອສີແດງ ປາກສີແດງ ມື້ນີ້ແຈ່ວຄັກເນາະທຸກຄົນເນາະ. ແມ່ນ ງາມເບິດເລີຍ. ໂອ້ ກະຄືຕອນນີ້ສາວຕີກະຢູ່ເຮືອນເນາະ ຖ້າບ່າວມັນຄົນເດີນທາງມາຫາມາຫຼິ້ນນຳກະບໍ່ເຫັນມາແລ້ວເນາະ. ແມ່ນ ລາວປ່ຽນໄປແລ້ວ. ປ່ຽນໄປແລ້ວ ຕັ້ງແຕ່ລາວພໍ້ນາງເອກໃໝ່ກະບໍ່ກິນແກງໜໍ່ໄມ້ນຳສາວຕີເລີຍເນາະ. ແມ່ນ ລາວບໍ່ຢາກຮອດ ລາວບໍ່ຢາກຮອດເຂົ້າແວ່ຊ້ຳນະ. ບໍ່ຢາກມາແວ່ເລີຍເນາະ. ແມ່ນ ຄືລາວມາເຊໂປນນີ້ຈະບໍ່ແວ່ມາ ບໍ່ແວ່ຫາສາວຕີເລີຍແມ່ນບໍ່? ແມ່ນ ຈົນໄດ້ 5-6 ເດືອນ. 5-6 ເດືອນພຸ້ນນະ. ແມ່ນ ຈົນຮອດປີແລ້ວ. ບໍ່ຄືແຕ່ກ່ອນເນາະ. ບໍ່ຄື. ແຕ່ກ່ອນນີ້ມາກິນແກງໜໍ່ໄມ້ນຳຕະຫຼອດເນາະ. ແມ່ນ ມາກິນແລ້ວກໍມາຍ້ອງເຮົາງາມ. ອໍ ວ່າຈັ່ງຊັ້ນ ດຽວນີ້ໂທຫາລາວ ລາວຕອບຢູ່ບໍ່? ບໍ່ໄດ້ຕອບ. ບໍ່ຕອບເລີຍເນາະ. ແມ່ນ ໂອ້ ເອົ້າ ມາຈັ່ງໃດນີ້? ໂອ້ ຄັກເນາະ ຄັກແທ້ເນາະ. ສະບາຍດີ ເປັນຈັ່ງໃດ? ສະບາຍດີ. ໂອ້ ຫຼໍ່ກວ່າເກົ່າເນາະ ມາຮອບນີ້ພີ່ນ້ອງ. ລົມໜາວພັດມານ້ອງເອີຍ. ລົມໜາວພັດມາ ພັດຫົວໃຈໄປທາງໃດບັດ? ຈິງໆນະ ບໍ່ແມ່ນລົມໜາວພັດມາດອກ. ເອົ້າ ຈິງໆນະ ຄືເຮົາເບິ່ງຄລິບ ໄອ້ຕີວ່າເຈົ້ານະກິນນຳຜູ້ສາວແລ້ວວ່າ ອັນ ແນວກິນແຊບ ບັດກິນນຳໄອ້ຕີວ່າເທິງຈາງເກືອເທິງຈາງຫຍັງຫັ້ນນະ. ເຮົາກໍເລີຍເອົາແປ້ງນົວນະມາໃຫ້ນ້ອງ. ອໍ ວ່າເທື່ອໜ້ານະຖືເຂົ້າຄົວໃສ່ແປ້ງນົວຈັກເຄິ່ງຖົງໃຫ້ມັນກິນວ່າ. ຖ້າເກີດວ່າຈາງໃນວັນນີ້ ເອີ ກໍຊິບໍ່ຈາງແລ້ວ. ກັບອີກຢ່າງໜຶ່ງເຮົາວ່າໃຫ້ຕີນະເຂົ້າຄົວແຫຼະ ບໍ່ມີຫຍັງໃສ່ກໍຖືກັບຄືນມາຈັ່ງຊີ້ນະ ໃຫ້ໂຕຈ້ຳເບິ່ງ ແຕ່ໂຕວ່າແຊບກໍບອກຕີບັກກອກໃສ່ຫົວເລີຍວ່າຊັ້ນ. ໂຕເຫັນໃນຄລິບເຮົາບໍ່? ເຫັນໃນຄລິບເຮົາບໍ່? ດຽວເຮົາລົງໄປທີ່ເພິ່ນໄປດົກຂົນກອກຂົນໄກ່ຢູ່ເຮືອນ ເພິ່ນເຮັດຢູ່ບໍ່ອີ່ຫຼ້າ? ບໍ່ເຮັດຊ້ຳບໍ່? ໂອ້ ໂຕເປັນຄົນເຮັດ. ໂອ້ ບັດນີ້ເນາະ ບ່າວມັນມາເວົ້າຄວາມ ມາເວົ້າເບື້ອງຫຼັງໃຫ້ສາວຕີຟັງອີກບັດນີ້. ໂອ້ ແລ້ວແຫຼະເຮົາສອງຄົນບັດນີ້. ເພິ່ນວ່າເພິ່ນຊິເຜົາເຮົາໄດ໋ເນາະ ເຮົາເຜົາຄືນເນາະ. ໂອ້ຍ ໄປຄົວ ໄປຫຍັງເກາະ ເຂົາເອີ້ນວ່າຖອດເກັດປາກະຖອດໄດ໋. ອ້າຍວ່າ ເອົ້າ ບັດຍາມອ້າຍໄປເຮືອນ ຄືບໍ່ເຮັດວະ? ບໍ່ເຮັດວ່າບໍ່ເປັນ. ບໍ່ ເວົ້າວ່າປ້າກໍບໍ່ຢາກກິນຄາວວ່າຊັ້ນ. ໄປຫັ້ນນະ ຢ່າໄປເຊື່ອເດີທຸກຄົນເດີ. ນີ້ຄືລາວເອົາຄວາມຫຼັງ ແຊບແລ້ວ ລາວເອົາເບື້ອງຫຼັງໄປເລົ່າໃຫ້ສາວຕີເນາະ. ໂອ້ ບໍ່ໄດ້ການແລ້ວ. ມາກິນກັບໂຕມື້ນັ້ນວ່າຈາງເກືອ ຫັ້ນນະ ເພິ່ນເລົ່າສູ່ສາວຕີຟັງເດີທຸກຄົນວັນນີ້. ເອີ ເຮົາກໍຈັກຊິວ່າແນວໃດ ຈາງເກືອວ່າຊັ້ນ. ອ້າຍກໍເລີຍວ່າ ເອົ້າ ມັນຈາງແທ້ບໍ່ ເຮັດກັບເຂົາມັນຄືເຮັດແຊບຢູ່ຊັ້ນດອກ. ເອີ ຄືວ່າແຫຼະເນາະ ລາວມີນາງເອກໃໝ່ຢູ່ໄຊສົມບູນ ກໍເລີຍບໍ່ມາເຊໂປນເນາະ. ນາງເອກໃໝ່ວ່າຊັ້ນ ນາງເອກໃໝ່ຢູ່ໄຊສົມບູນ ວິວດີໆເນາະ. ຄືແຖວນັ້ນນະ ສ່ວນມາກເພິ່ນເປັນໄທດຳໄທແດງ ພາສາເຮົາກໍບໍ່ຮູ້ເລື່ອງປານໃດຫັ້ນນະ. ແຕ່ມາແຖວນີ້ ນ້ອງເອີ້ນກິນເຂົ້າກິນນ້ຳ ເຮົາກໍຍັງຈັກນະ. ແຖວນັ້ນກໍເບີມາຈັ່ງຊີ້ ກິນເຂົ້າ ເບີມາ. ອໍ ເບີມານີ້ຄືເປັນພາສາຂະມຸແລ້ວ. ແມ່ນ ເອືອກອົມຈັ່ງຊີ້. ອໍ ກໍເປັນພາສາຂະມຸເນາະ. ແມ່ນ ໄປເຈີພາສາໄທດຳອີກ. ອໍ ມືດຕຶບ ມືດຕຶບ ມືດຕຶບ. ອີກບໍ່ເຫິງເດນີ້ ເບິ່ງຊົງແລ້ວຄືຊິໄປຫາສາວໄທດຳອີກແລ້ວນີ້. ເອີ ໄປນຳກັນເນາະ ຕ້ອງໄປນຳກັນ. ໄປນຳກັນ ແລ້ວກໍເອົາຄວາມຫຼັງມາເລົ່າໃຫ້ສາວຕີຟັງເນາະ. ແມ່ນ ຜູ້ໜຶ່ງເຜົາຜູ້ໜຶ່ງ. ຜູ້ໜຶ່ງເຜົາຜູ້ໜຶ່ງ. ດຽວມື້ແລງຫູຂາດແທ້ໆແລ້ວຂ້ອຍບັດນີ້. ໄອ້ຕີກໍວ່າ ໄອ້ມັນກໍຄືກັນວ່າຊັ້ນ ເຮົາເບິ່ງຄລິບເພິ່ນຕຳໝາກຖົ່ວ ຫາກິນນຳແຕ່ຜູ້ສາວນ້ອຍວ່າຊັ້ນ. ໂອ້ຍ ສຸດເນາະ ມາຮອບນີ້ເນາະ. ແມ່ນ ເລາະໄປອາດສະພອນ ຮອດເມືອງຈຳພອນເນາະ. ແມ່ນ ກະເປັນຄັ້ງແລກທີ່ອອກເດີນທາງໄກເນາະທຸກຄົນເນາະ ທີ່ມາກັບອ້າຍມັນເນາະ. ກໍຄືວ່າແຫຼະທຸກຄົນເນາະ ບ່າວລະເອກກະດົນບໍ່ໄດ້ໄປນຳກັນເນາະ. ດົນ ເຂົາເອີ້ນວ່າພານ້ອງໄປເບິ່ງໝ່ອງໃໝ່ໆ. ແມ່ນ ຖ້າໄດ້ໄປແຖວນັ້ນພໍໄດ້ແວ່. ແມ່ນແຫຼະ ພໍຮູ້ຈັກ ແມ່ນໆ ກັນໄວ້ເນາະ. ກໍພາຮູ້ຈັກກັນເນາະ ເຫັນໄປໃສມາໃສກໍຊິໄດ້ທັກທາຍກັນເນາະ. ແມ່ນ ຢູທູບເບີກໍຫຼາຍເດ້ເນາະ ຢູ່ຫັ້ນ. ຫຼາຍໆ ຢູທູບເບີຢູ່ອາດສະພອນນີ້ ຈຳພອນກໍມີເນາະ. ແມ່ນ ແລ້ວມາມື້ນັ້ນມີໃຜມາຫາເຈົ້າແດ່ ຜູ້ຊາຍ ຢູທູບເບີຜູ້ຊາຍ? ຢູທູບເບີຜູ້ຊາຍ ບ່າວພອນນອນນາ ແລ້ວກະບ່າວນອມພາມ່ວນ. ບ່າວນອມພາມ່ວນນີ້ລາວເປັນອ້າຍໃຜ? ລາວເປັນອ້າຍສາວນາງອາໂສດອາສຽບອະ. ອາໂສດອາສຽບທີ່ລາວມັກເຕັ້ນ. ເອີ ມັກເຕັ້ນ ອາໂສດອາສຽບອະ ແມ່ນແຫຼະ. ທີ່ເຈົ້າໃຫ້ລາວເຕັ້ນແລ້ວເຈົ້າໄປຜິດເພງລາວນະ. ແມ່ນແຫຼະ. ໂອ້ຍ ຕາບາບເນາະ. ເຮັດບາບລາວຄັກ ເຮັດບາບລາວຄັກ. ນີ້ທຸກຄົນເນາະ ດົນບໍ່ໄດ້ພໍ້ກັນກໍຄິດຮອດກັນເນາະ ບັດນີ້ ກໍຄືເນາະພີ່ນ້ອງ ລາວນະໄປຖ່າຍຄລິບໄຊສົມບູນ ໄປອາດສະພອນ ໄປຫຍັງເນາະ ລາວດົນແລ້ວບໍ່ໄດ້ໄປແວ່ຫາລາເອກເນາະ ລາເອກກໍເລີຍຂີ່ລົດໂດຍສານມາເນາະ ຕັ້ງໃຈຢາກມາຫາເພິ່ນເນາະ ແລ້ວໄປພໍ້ລາວຢູ່ອາດສະພອນເນາະທຸກຄົນ. ຖ້າເກີດວ່າບໍ່ໄດ້ຂີ່ລົດໂດຍສານໄປຫາລາວ ລາວຄືຊິບໍ່ມາເຊໂປນແລ້ວແຫຼະບັດນີ້. ຄືຊິບໍ່ແວ່ ແມ່ນບໍ່? ໂພດໄປແວ່ ບໍ່ໄດ້ພໍ້ກັນດົນກໍເລີຍໄປຫາກັນເນາະທຸກຄົນເນາະ. ນີ້ແຫຼະເນາະ ສາຍາເພິ່ນບ່າວມັນຄຳເຂົາໃຫຍ່ເນາະ. ແມ່ນ ອ້າຍບໍ່ໄດ້ມີເມຍຫຼາຍ ແຕ່ເອົາມີເມຍເພີ່ມ. ບໍ່ເອົາເມຍນ້ອຍ ເອົາເມຍຫຼາຍ. ເອົາເມຍນ້ອຍ ເອົາເມຍຫຼາຍ. ແມ່ນ ອ້າຍບໍ່ໄດ້ຫຼາຍໃຈ ແຕ່ອ້າຍມັກຜູ້ສາວ ເລີຍໄປໄຊສົມບູນແມ່ນບໍ່? ແມ່ນ. ມັກຜູ້ສາວໄຊສົມບູນ ມັກຜູ້ສາວໄຊສົມບູນ. ໂອ້ ເນາະ ຜູ້ສາວຮູ້ຈັກລາວຫຼາຍເດີທຸກຄົນ. ຫຼາຍ ລາວຮູ້ຈັກຜູ້ສາວຫຼາຍເນາະ. ແຕ່ຜູ້ສາວບໍ່ຈັກອ້າຍ. ແມ່ນແຫຼະ ຜູ້ສາວບໍ່ຈັກອ້າຍວ່າຊັ້ນ. ນີ້ແຫຼະທຸກຄົນເນາະ ຖ້າເກີດວ່າເນາະ ຕອນນັ້ນ ເຮີ້ຍ ເຮົາເດີນທາງໄປນຳກັນນີ້ຮອດປີແລ້ວເນາະ. ໂອ້ ປີກວ່າແລ້ວ ປີກວ່າແລ້ວເນາະ. ມາຕັ້ງແຕ່ຍາມຝົນພຸ້ນເນາະ. ຕັ້ງແຕ່ຍາມຝົນເນາະ. ເດືອນ 8 ເດືອນ 9. ແມ່ນ ປີປາຍແລ້ວ ມາຕັ້ງແຕ່ ປີປາຍແລ້ວ. 2024. ເດີນທາງໄປນຳກັນເນາະພີ່ນ້ອງເນາະ. ກ່ອນຊິເຈີປະມານກໍຄືເອົາລາວແດ່ ກ່ອນເຮົາເຈີກັນ ແມ່ນທັກໃນຕິກຕັອກເນາະ. ທັກກັນໃນຕິກຕັອກ ທັກກັນໃນຕິກຕັອກວ່າ ລາວຖາມວ່າ ເຈົ້າຢູ່ໃສນ້ອງ ວ່າຢູ່ເຊໂປນ ແລ້ວກໍບໍ່ຄິດວ່າລາວຊິມາຫາພີ່ນ້ອງ. ກໍເລີຍກໍເດີນທາງໄປນຳກັນເນາະ. ຕອນທີ່ອ້າຍເຂົາໄປທັກເຈົ້ານະ ເຈົ້າໄດ້ເຂົ້າໄປສ່ອງຕິກຕັອກອ້າຍບໍ່? ໄປສ່ອງແລ້ວ. ພໍສ່ອງກະຈັກເລີຍວ່າອ້າຍມາແຖວນີ້ດຸແມ່ນບໍ່? ມາດຸ ແຕ່ວ່າເຮົາບໍ່ເຄີຍໄດ້ເຫັນຊີ້ນະ. ແມ່ນໆໆ. ເຮົາກໍເຊື່ອວ່າ ລາວບອກວ່າລາວຢູ່ຝັ່ງໄທເນາະ ລາວເອງກໍບໍ່ເຊື່ອພີ່ນ້ອງເນາະ. ຈົນໄດ້ທັກມາ ແລ້ວກໍລາວມາຫາຢູ່ເຮືອນ ກໍເລີຍໄດ້ໄປນຳກັນເນາະ. ກໍຄືເວົ້າງ່າຍໆ ພີ່ນ້ອງ ຖ້າບໍ່ມີບ່າວມັນຄົນເດີນທາງ ກໍບໍ່ມີຊ່ອງໄທບ້ານນອກເຜົ່າບຣູໃນຊຸມື້ນີ້ເນາະ. ເພາະວ່າໄທບ້ານນອກຕອນນັ້ນຜູ້ຕິດຕາມ 1,100 ເນາະ ແລ້ວກໍອ້າຍເພິ່ນຜູ້ຕິດຕາມ 4,000 ເນາະ ກໍພາກັນດັນຊ່ອຍກັນຈັ່ງຊີ້ນະພີ່ນ້ອງເນາະ. ກໍເລີຍຈົນໄດ້ເດີນທາງໄປນຳກັນຈົນຮອດຊຸມື້ນີ້ ຈົນຮອດຄົບປີປາຍແລ້ວເນາະ. ປີປາຍ. ດຽວມື້ແລງຊິພາລາວໄປປາຕີ້ເນາະທຸກຄົນເນາະ. ປາຕີ້ເຂົ້າຈີ່ບໍ່? ປາຕີ້ບໍ່ແມ່ນເຮົາລ້ຽງນະ ໃຫ້ລາວລ້ຽງເນາະ ລາວຊິຊື້ເບຍມາໃຫ້ກິນ. ຊ່ວງນີ້ວິວລາວແຕກເນາະ ລາວຊິລ້ຽງເບຍແກັດໜຶ່ງເດີທຸກຄົນເດີ ມື້ແລງເດີ. ວິວແຕກ ວິວແຕກເນາະ. ແລ້ວກໍຊຸດໜຶ່ງຊີ້ນດາດເນາະ. ຊຸດໜຶ່ງຊີ້ນດາດ ຊຸດໜຶ່ງຊີ້ນດາດວ່າຊັ້ນ. ເຈົ້າຢ່າເວົ້າຈັ່ງຊັ້ນ ຈັກໜ້ອຍລາວຊິບໍ່ມາເຊໂປນ ເຮົາຊິບໍ່ໄດ້ພໍ້ລາວໃນວັນນີ້. ມື້ນັ້ນນະ ອ້າຍລືມຄິດ ມື້ທີ່ເຈົ້າເມືອຫາອ້າຍນະ ອ້າຍລືມຄິດວ່າຈິງໆນະ ອ້າຍຢາກໃຫ້ເຈົ້າຢູ່ນຳອີກຄືນໜຶ່ງ ແຕ່ວ່າບ່າວຫວດລາວໄປນຳ. ແມ່ນ ຄືຂ້ອຍເຂົ້າໃຈຢູ່ ຖ້າເກີດວ່າຂ້ອຍມາຜູ້ດຽວ ຂ້ອຍຍັງຢູ່ມື້ນັ້ນ ຂ້ອຍຍັງບໍ່ທັນເມືອ ຂ້ອຍຊິອັບຄລິບໃຫ້ມັນແລ້ວ ຂ້ອຍຈຶ່ງເມືອຊີ້ນະ. ແລ້ວກະອ້າຍກະຊິພາໄປກິນໝູກະທະທີ່ເຄີຍພານ້ອງໆໄປກິນຈັ່ງຊີ້ນະ. ແມ່ນໆ ໄວ້ໂອກາດໜ້າຍັງມີໂອກາດມາຢູ່. ໂອກາດໜ້າ ແຕ່ວ່າບໍ່ແນ່ ອີກບໍ່ເຫິງອາດຊິໄດ້ພາອ້າຍປຸ້ຍກິນ ເພາະວ່າປຸ້ຍເພິ່ນໄປເລາະຢູ່ດຽວນີ້. ເອົາ ເພິ່ນໄປເລາະຢູ່ພຸ້ນບໍ່ດຽວນີ້? ໄປເລາະຢູ່ ໄປເລາະ. ຖ່າຍຄລິບໃຫ້ເບິ່ງແດ່ເດີ. ດຽວ ໂອເຄ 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 ດຽວຊິຖ່າຍຄລິບໃຫ້ເບິ່ງ. ກໍຄືມື້ນັ້ນຟ້າວກັບເນາະ ໄປໄທ ພີ່ນ້ອງກໍມານຳບ່າວຫວດເນາະ ລາວກໍຢາກຟ້າວເມືອແດ່. ແມ່ນ ຈັ່ງໃດພີ່ນ້ອງມານຳກັນກໍ ເອົ້າ ກະເວົ້າງ່າຍວ່າ ຖ້າແມ່ນອ້າຍຊິບອກວ່າ ເອກ ຢູ່ນຳອ້າຍຄືນໜຶ່ງກ່ອນເດີ ກິນໝູກະທະກິນຫຍັງນະ. ແມ່ນ. ມັນກໍຊິບໍ່ຄືຫັ້ນນະ. ແມ່ນແຫຼະ. ບ່າວຫວດລາວກໍມານຳກັນຫັ້ນເອງ ກໍແມ່ນແຫຼະ ຢາກໃຫ້ກັບນຳກັນ. ແມ່ນໆ. ກັບ ຖ້າແມ່ນວ່າຊິຊວນບ່າວຫວດຢູ່ອີກຄືນໜຶ່ງ ກະລາວມີລູກນ້ອຍເນາະ ເອກ ຄືເຫັນເນາະ. ແມ່ນແຫຼະ. ເມຍເອົາລູກນ້ອຍຜູ້ດຽວ ກໍເລີຍວ່າ ກໍເລີຍເມືອນຳກັນ ມານຳກັນກໍເມືອນຳກັນຊີ້ນະ. ແມ່ນ ຖ້າບໍ່ໄດ້ມານຳກັນກໍຍັນ ຊິໄດ້ໄປຫາເພິ່ນອີກຢູ່ໃດນີ້. ຊິໄປຫາເພິ່ນມື້ໃດລະ? ດຽວຟັງເບິ່ງກ່ອນ ຖ້າໄປກໍຢາກໃຫ້ເຈົ້າລົງໄປອີກຈັກຮອບໜຶ່ງ. ໂອ້ຍ ໄວ້ມື້ໜ້າອີກ. ບໍ່ ລົງໄປແລ້ວກໍອາດຊິຢູ່ຈັກມື້ສອງມື້ ແລ້ວກໍຍິງມາພີ້ເລີຍຈັ່ງຊີ້ນະ. ອັນໃດກໍ ຍິງມາໃດກໍ? ຄວາມໝາຍວ່າ ຖ້າເຈົ້າລົງໄປຈັ່ງຊີ້ ຂາລົງນະລົງຢູ່ ຂາມານະຂ້ອຍລອງ. ຄັນມາພີ້ນະໄດ້ເລີຍ ຄັນວ່າເມືອພຸ້ນຂ້ອຍກໍພໍແຮງແລ້ວບັດນີ້. ບໍ່ ບໍ່ໄດ້ເມືອ ຄືຄວາມໝາຍຄືຂ້ອຍຊິພາເຈົ້ານະ ເຂົ້າໄປຖ່າຍຄລິບນ້ອງຫຼາຍໆຄົນໃນຫັ້ນ ແລ້ວກະເຮົາກະອອກມາພີ້ເລີຍນະ ເພາະວ່າມັນຄາຫຍັງເກາະ ມັນຄາອັນນັ້ນ ບ່າວຫວດລາວລືມ. ບໍ່ແມ່ນລາວລືມດອກ ລາວຝາກໄມໂຄຣເວຟ. ມື້ ຮອບນີ້ບໍ່ໄດ້ເອົາມາແມ່ນບໍ່? ເອົາມາບໍ່ໄດ້. ແຊັດບອກລາວເລີຍຕິ? ຄວາມໝາຍຄືຖ້າເອົາມາຕ້ອງເອົາເຂົ້າໄປຮອດເຮືອນພຸ້ນ ເພາະວ່າ ແມ່ນ ລາວອອກມາເອົາຍາກ ອ້າຍກໍເລີຍບໍ່ໄດ້ເອົາມາ ຖ້າເອົາມາກໍໄປຖິ້ມ ໂອເຄ ໂອເຄ ໄປຮອດພຸ້ນກໍໄປຢ້ຽມໄປຢາມລາວ ແລ້ວກໍໄປຖ່າຍຜູ້ຊາຍຜູ້ສາວອີກເນາະ. ແມ່ນ ແລ້ວກໍເຮົາກໍຈວດມາພີ້ເລີຍ. ວັນນີ້ລາວຊິໄປຫາສາວອາດສະພອນອີກແລ້ວບັດນີ້. ເວົ້າຫຍັງກໍລະວັງຫູແດ່ເດີ ຢູ່ທາງຂ້າງໆນັ້ນ ຫູຂາດເດ້ບັດນີ້. ເຈົ້າແຫຼະໄປຂຸດໝົດຄວາມລັບເນາະ. ໂອ້ຍ ດຽວໂຕເບິ່ງຄລິບອ້າຍເດີ ໄປເບິ່ງຄລິບອ້າຍເດີ ແບບເອີ້ນຫຍັງເກາະ ໄປທຸກເຮືອນນະ ຊ່ອຍເຂົາທຸກເຮືອນນະ. ນັ້ນ ເຮົາວ່າ ໂອ້ຍ ຢູ່ເຮືອນມັນຂຶ້ນນັ່ງຂາຂຶ້ນຫ້າງ ເສຍດາຍບໍ່ພີ່ນ້ອງ ນັ່ງຂາຂຶ້ນຫ້າງ ມີແຕ່ວ່າຕິ ເອົານ້ຳແດ່ ສັ່ນຂາຂຶ້ນຫ້າງເນາະ. ເອົາທຸກຄົນ ໂອ້ ໂພດໂພ. ສຳລັບຜູ້ໃດທີ່ຢາກເຫັນຄລິບລາວກໍໄປເບິ່ງຊ່ອງເຮົາເດີ ຊ່ອງເຮົາກໍມີຄືກັນ ມີຄືກັນເນາະພີ່ນ້ອງເນາະ. ແຕ່ລະຄົນບໍ່ ໂອ້ຍເນາະ. ລາວວ່າຊິໄປອາດສະພອນອີກນີ້ ຊິໄປກິນເຂົ້ານຳເຮືອນສາວເກດອີກບໍ່ນີ້? ໄປ ໜ້າຊິໄປຫານ້ອງເກດແຫຼະ. ອູ້ຍ ຫຼາຍຄົນທີ່ເຮົາບໍ່ໄດ້ຖ່າຍ ເພາະວ່າ ຫຼາຍຄົນເນາະ ຍັງຫຼາຍຄົນມື້ນັ້ນເນາະ ເຮົາກໍບໍ່ໄດ້ໄປໝົດເນາະ. ກັບຝົນກໍຕົກນຳ ທາງກໍຍາກນຳ. ອໍ ໄປທ່ຽວນີ້ອາດຊິພາໄປງົມປາ. ງົມປາອີກຮອບນີ້. ແມ່ນ ຫວ່ານປາ ງົມປາ ຫວ່ານແຫ ແມ່ນ ງົມປາເນາະ. ແມ່ນ. ເອົ້າ ເຫັນບໍ່ພີ່ນ້ອງ ບໍ່ຮອດຊົ່ວໂມງນີ້ FC ໂທມາບໍ່? FC ໂທມາ. FC ໂທມາໂລດ. ໂອ້ ສາຍເຂົ້າເນາະ ສາຍເຂົ້າ ສາຍເຂົ້າ. ເອົ້າ ເວົ້າຈົບເຈືອນອີກ ກິນເຂົ້າກັບຫຍັງ ກິນເຂົ້າຫຼືຍັງນີ້? ອ້າຍນະວ່າຊິໄປກິນຢູ່ທາງໜ້າ ເພາະວ່າໜຶ່ງຫ້ອງພັກ ເວລາມັນຄ່ຳແລ້ວຢ້ານເອົາຫ້ອງພັກຍາກ. ໂອເຄ. ກັບມື້ນີ້ມັນເປັນ ເຂົາເອີ້ນຫຍັງກໍ ມັນໜາວ ມັນລົມ ມັນເຢັນເນາະ. ໂອເຄ. ມັນເຢັນແຮງ ໜາວແຮງ ກໍເລີຍວ່າ ເອົາເປັນມື້ຮືຊະ ເຮົາມາກິນເຂົ້າຢູ່ນີ້ເນາະ. ດຽວອາດຊິນັດອີກເທື່ອໜຶ່ງ ອາດຊິພາກັນເຂົ້າຊົນນະບົດຈັກໜ້ອຍໜຶ່ງຢູ່ ຈັກໜ້ອຍໜຶ່ງຈັ່ງຄຸຍກັນ. ໂອເຄ ໂອເຄ ຊັ້ນຊິເຂົ້າມື້ນີ້ບໍ່? ບໍ່ແມ່ນມື້ນີ້. ມື້ອື່ນ? ບໍ່ແມ່ນມື້ອື່ນ ດຽວອາດຊິທັກມາ. ເອີ ໂອເຄ ໂອເຄ ຄືແລ້ວທຸລະແລ້ວກໍຈັ່ງຄ່ອຍທັກມາ ແລ້ວກໍຄ່ອຍເດີນທາງ ໂອເຄເນາະ. ແມ່ນໆ ຊິມາເຂົ້າ ໂອເຄ ທຸກຄົນເນາະ. ກິນເຂົ້ານຳຢູ່ ເພາະວ່າບໍ່ໄດ້ກິນເຂົ້ານຳກັນເຫິງແຫຼະກັບໄອ້ຕີນະ. ແລ້ວໂຕນະກໍເມືອບ້ານກໍກິນນຳກັນຢູ່ແລ້ວ ໄປພຸ້ນກໍກິນນຳກັນຕະຫຼອດນະ. ຈິງໆ ຢາກກິນເບຍເນາະທຸກຄົນເນາະ. ຈັກຊິວ່າ ເຮົາບໍ່ກິນເຫຼົ້າບໍ່ກິນເບຍ ເນາະ ເປັນຄົນດີ. ໃຫ້ບໍ່ກິນເຫຼົ້າກິນແຕ່ເບຍບໍ? ໃຫ້ບໍ່ກິນເຫຼົ້າແຕ່ກິນແຕ່ເບຍ. ເວົ້າອີ່ຫຼີເນາະ ຍັງກິນເຂົ້າແລ້ວເນາະນີ້ເນາະ ຫຼືວ່າຍັງຫິວເຂົ້າ? ຄັນວ່າຊິໄປກິນທາງໜ້າແມ່ນບໍ່? ແມ່ນ. ເອີ ຄັນວ່າຊິກິນຢູ່ນີ້ກະກິນຢູ່ນີ້ກ່ອນ ຫຼືວ່າເຈົ້າຊິໄປກິນທາງໜ້າ ເຈົ້າຊິໄປເຮັດຄລິບກະໂອເຄ. ແມ່ນ ຊິໄປເຮັດຄລິບກ່ອນ. ຍັງຊິໄປເຮັດຄລິບເນາະ. ໂອເຄທຸກຄົນເນາະ. ເປັນແບບເຫງົາແຫຼະ ຊິໄຫ້ແຫຼະ ຄົນດຽວຢູ່ຄົນດຽວ ຢູ່ນຳກັນສາມຄົນ ເວົ້ານຳສອງຄົນ ນ້ອງວ່າໂພດໂພ. ເປັນຈັ່ງໃດອີ່ຫຼ້າ ຄືຊິບໍ່ໄດ້ຄຽດອ້າຍ ແຕ່ວ່າ 10 ປີໜຶ່ງຈັ່ງມາຫາເທື່ອໜຶ່ງ. ຄຽດແລ້ວແຫຼະນີ້ນະ. ເພິ່ນມາຫາເພິ່ນນະ ເພິ່ນຄຽດເດ້ ເພິ່ນວ່າເຮົາບໍ່ເວົ້ານຳໂຕແລ້ວ ເຮົາບໍ່ເວົ້ານຳໂຕແລ້ວວ່າຊັ້ນ. ອ້າຍກໍມີທຸລະຫຼາຍເນາະ. ອ້າຍວຽກອ້າຍມັນຫຼາຍ ອ້າຍນະ ຫຼາຍ ລາວກໍເລີຍບໍ່ຄ່ອຍໄດ້ມາທຸກຄົນເນາະ. ສຳລັບຄລິບນີ້ບໍ່ມີຫຍັງເດີພີ່ນ້ອງເນາະ ກໍເປັນຄລິບທີ່ມາຢ້ຽມມາຢາມກັນເນາະ ບໍ່ໄດ້ພໍ້ກັນດົນເນາະ. ພາສາທີ່ເຮົາບໍ່ໄດ້ເຈີກັນເຫິງ ກໍແມ່ນ ກະນານເຕີບແລ້ວບໍ່ໄດ້ເຈີເນາະ. ແມ່ນ ປະມານ 3 ເດືອນຮອດບໍ່? ປະມານນັ້ນແຫຼະ. ປະມານສາມ 2 ປີ. 2 ປີເນາະ. ສຳລັບຜູ້ໃດທີ່ຢາກເບິ່ງຜູ້ສາວເນາະ ດຽວມື້ອື່ນເນາະ ມື້ຮື ມື້ຕໍ່ໄປແຫຼະ ກໍບໍ່ເຫິງດອກ ດຽວຊິພາພີ່ນ້ອງໄປເບິ່ງເນາະ. ດຽວບ່າວມັນຊິພາໄປຖ່າຍຜູ້ສາວອີກເນາະ ລາວຮູ້ຈັກຜູ້ສາວຫຼາຍໆເນາະ. ສາວຫຼາຍ ວ່າຊິໄປພາໄປຖ່າຍຜູ້ສາວບ້ານແກ້ງແປ ເຂົາເຈົ້າໄປເຮັດງານແຫຼະ. ເຮັດງານແລ້ວບໍ່? ໄປເຮັດສອງຄົນ ໄປເຮັດໃຜກໍ ອ້າຍເປົາ ກັບອ້າຍໄໝ. ແຕ່ກໍຍັງເຫຼືອຢູ່ມັ້ງເນາະ ຄົນທີ່ເຈົ້າຮູ້ຈັກກໍເຫຼືອຢູ່ ແຕ່ວ່າ ຍັງມີຢູ່. ໂອເຄ ໂອເຄ. ດຽວຊິໄປຖ່າຍຜູ້ສາວນຳກັນເນາະພີ່ນ້ອງເນາະ. ເອົາ ໂອເຄທຸກຄົນເນາະ ເຊບວັນນີ້ດີໃຈທີ່ບໍ່ເຫງົາຕິ ອ້າຍເຈົ້າມາຫາແຫຼະ. ແມ່ນ ດີໃຈແຮງ. ໂອ້ ດີໃຈແຮງເພິ່ນວ່າ ເພິ່ນກໍຈົ່ມຫຼາຍມື້ເດ້ວ່າບ່າວມັນຊິບໍ່ມາແລ້ວເນາະ. ບໍ່ ເບິ່ງ ສັງເກດເບິ່ງໜ້າອ້າຍຕີເດີ ດີໃຈແຮງມັນເວົ້າ ແຕ່ມັນຄິດໃນໃຈ ມາທ່ຽວນີ້ອີກປີໃດເດ້ຊິພໍ້ກັນ. ແມ່ນ ມາທ່ຽວນີ້ປີໃດຊິໄດ້ພໍ້ກັນ. ເອີ ປີໃດເນາະຊິໄດ້ພໍ້ກັນ ວ່າຊິວ່າແຫຼະ. ລາວມາດຸໆຢູ່ດອກ. ດຸ ມາດຸ ເນາະ. ອາກາດໜາວແລ້ວເດ້. ລາວມາດຸ ແຕ່ລາວບໍ່ແວ່ ລາວບໍ່ແວ່ນ້ອງແວ່ນຸ່ງໂພດເນາະ. ເອີ ໄປເລື້ອຍໆເນາະ ພຸ້ນ ຮອດຕາອອກຕາໂອ້ຍພຸ້ນເນາະ. ລາວກໍວ່າມາດຸຢູ່ ແຕ່ວ່າລົມພັດໄປທາງໃດລາວກໍໄປທາງຫັ້ນແຫຼະ ໄປຕາມກະແສລົມແຫຼະ. ໄປຕາມກະແສລົມ ແນວໝາກນຸ່ນເນາະ. ຈັ່ງໃດບັດນີ້ ບໍ່ໄດ້ໄປກັບບ່າວນາຍເລີຍຕິ? ໂອ້ ບ່າວນາຍນະບໍ? ລາວອອກເດີນທາງເລີຍຕິຕອນນີ້? ໜ້າຊິອອກເດີນທາງແລ້ວ ບ່າວນາຍນະ. ໄຊສົມບູນອີກບໍ່? ກະແມ່ນ ກະຝາກຄວາມຄິດຮອດຄິດເຖິງບ່າວນາຍ ພີ່ເອກ ແລ້ວກະແມ່ຄົງອອນທົວເດີຄັບເດີ ບ່າວເຕ້ຄົນຫຼໍ່ນຳ. ຝາກຄວາມຄິດເຖິງເດີ ມີໂອກາດກະຊິຮ່ວມເດີນທາງຄືເກົ່າຄັບ. ສ່ວນມາກໄປນຳບ່າວນາຍ ນຳພີ່ເອກ ນຳແມ່ຄົງອອນທົວ ສ່ວນມາກເພິ່ນກະຊິດູແລເຮົາດີ ດີເດ້. ແມ່ນ. ບໍ່ວ່າຊິເປັນກັບເຂົ້າກັບນ້ຳ ດູແລດີເດ້. ດີໆໆ ດູແລດີ ກະນັບຖືຄັບ ບ່າວນາຍຄືກັນຄັບ. ຄືອ້າຍພູມ ຊ່ອງເພຈແມ່ຄົງອອນທົວກໍດີ ແລະ ລຸງເອກກໍດີ ບ່າວເຕ້ກໍ ຄືແບບຕ້ອນຮັບເປັນຢ່າງດີນະ ຮັກແພງກັນເນາະທຸກຄົນເນາະ. ມີຫຍັງເພິ່ນກໍບອກໃຫ້ເອີ້ນໄປຊ່ອຍໄດ້ນະ ອັນໃດທີ່ເພິ່ນຊ່ອຍໄດ້ເພິ່ນກໍຊ່ອຍໄດ້. ບາງຢ່າງການຖ່າຍທຳຫຍັງເຮົາກໍຖືວ່າໄດ້ປະສົບການຈາກເພິ່ນມານຳເນາະ. ແມ່ນໆໆໆ. ບາງຢ່າງເຮົາກໍມາປັບໃຊ້ກັບຊີວິດເຮົາເນາະ. ເຮົາກໍຮຽນຮູ້ ຄືນ້ອງກໍໄດ້ຮຽນຮູ້ຈາກອ້າຍ ຄຳປາກຄຳເວົ້າເນາະ. ແຕ່ກີ້ນີ້ຖ່າຍຄລິບແທບຊິບໍ່ໄດ້ເວົ້າເດ້ພີ່ນ້ອງເນາະ ແຕ່ພໍໄປກັບເພິ່ນນີ້ ໂອ້ ເບິ່ງບ່າວມັນເວົ້າຈັ່ງຊັ້ນຈັ່ງຊີ້ເນາະພີ່ນ້ອງ. ໂອ້ ກໍເລີຍຝຶກມາເວົ້ານຳລາວ. ພໍໄດ້ເກັບມາໃຊ້ໜ້ອຍໜຶ່ງ. ເກັບມາໃຊ້ໜ້ອຍໜຶ່ງເນາະ. ແຕ່ລາວນີ້ລາວເວົ້າທີ່ແບບອອກມາຈາກຫົວໃຈອີ່ຫຼີເດ້ທຸກຄົນເນາະ. ຄວັກຫົວໃຈອອກກໍຄືຊິເຫັນແຫຼະ ຄຳເວົ້າຂອງລາວເປັນກະສອບເນາະ. ໂອ້ ເປັນກະສອບ ຫຼາຍເກີນ. ມື້ນີ້ເຈົ້າໄປໃສມາມື້ນີ້? ມື້ນີ້ແມ່ນໄປເຮືອນສາວທອງ ໄປງານລ້ຽງຜີມື້ນີ້. ໂອ້ ກໍໜ້າຊິໄດ້ເຫັນໃນຄລິບເຈົ້າເນາະ. ແມ່ນໆ ຊິໄດ້ເຫັນ ແລ້ວກໍຊິໄດ້ເຫັນສາວທອງນຳມື້ນີ້. ສາວທອງຄົນສວຍ. ສາວທອງຄົນສວຍ ບໍ່ໄດ້ອັດຄລິບລາວດົນ. ແມ່ນ ດົນຄືກັນນະ. ຖ້າຂ້ອຍເຫິງເຕີບບໍ່ມື້ກີ້ນີ້? ບໍ່ ບໍ່ເຫິງ ບໍ່ເຫິງ. ບໍ່ເຫິງເນາະ. ຈະມາກິນເຂົ້າກໍອີ່ມສາມເທື່ອແລ້ວແຫຼະ. ມາແຕ່ບ້ານແລ້ວກໍຍິງຕົງມາພີ້ເລີຍບໍ່ ຫຼືວ່າ ແມ່ນ ກັບໄປຫ້ອງບັນດົງກ່ອນ? ມານີ້ເລີຍ. ແຕ່ວ່າລົງນີ້ເລີຍ. ແຕ່ວ່າອ້າຍຊິ ໄປເບິ່ງຫ້ອງຫັ້ນເດ້. ອໍ ຄັນຊັ້ນມີຫ້ອງແລ້ວກໍບໍ່ໄດ້ຍາກດອກ. ຊິແຊັດຫາຢູ່ວ່າຮອດແລ້ວບໍ່ ແຕ່ວານນີ້ຍັງບໍ່ຮອດແມ່ນບໍ່? ຍັງໆ ກຳລັງມາຮອດມື້ນີ້ແຫຼະ. ຍັງບໍ່ຮອດ. ຢ້ານວ່າແວະຖ່າຍຜູ້ສາວຂ້າງທາງ. ເຂົາແລ່ນໜີເບິດ. ເອີ ແລ່ນໜີ ເບິດ ວ່າແຕ່ເປີດປະຕູ ເຂົາເຫັນແລ້ວ ຄືຜີບ້າ ຄົນບໍ່ມີຂາ ເຂົາແລ່ນໜີໄປເລີຍ ເຂົາຢ້ານ. ມື້ໜ້ານະ ເອົາຂາໃສ່ກະສອບໂລດເດີ. ຖ້າຜູ້ສາວວ່າບໍ່ມີຂາເດ້ ຂ້ອຍມີເຕັມກະສອບ. ອ້າຍວ່າອ້າຍຊິເຮັດຂາແຫ້ງຂ້ອຍຄໍມາຢູ່ ເດ້ວ່າ ເອົາເປັນຄອນເທັນເລີຍເນາະ. ຂາແຫ້ງຂ້ອຍຄໍ ຢ່າພາໄປອີ່ລະ ອ້າຍມີຂາຢູ່. ຍົກຂຶ້ນມາເບິ່ງ. ເອົາ ໂອເຄທຸກຄົນ ສຳລັບຄລິບນີ້ດຽວພໍສ່ຳນີ້ກ່ອນເນາະ ດຽວເຈີກັນໃໝ່ຊັອດໜ້າ. ສຳລັບຊັອດນີ້ຂໍລາໄປກ່ອນເນາະ. ໂອເຄ ບ່າວມັນຂອບໃຈຫຼາຍໆ. ສະບາຍດີ ສະບາຍດີເນາະ. ໂອເຄ ສາວຕີ ບາຍບາຍທຸກຄົນ. ເອົາ ຢາກຫຼັບແລ້ວ. ໂຕກັບເຮົາເວົ້າຫຼາຍໂພດ ເປັນຈັ່ງຊັ້ນແຫຼະ. ຜູ້ສາວກໍຈົນຊິຫຼັບ ຂະໜາດທີມງານຕົວເອງຍັງຫຼັບ ຖ້າເວົ້າກັບຜູ້ສາວບ້ານອື່ນເດ ເບິ່ງກໍ ສະເພາະຜູ້ສາວຈຶ່ງໜີປານ. ສູ້ເຂົາບໍ່ໄດ້ເດ ສູ້ເຂົາບໍ່ໄດ້. ເຈົ້າເກັ່ງ ເວົ້າເກັ່ງ ເກັ່ງ ເກັ່ງຫຼາຍເນາະ. ອ້າຍວ່າອ້າຍໜຶ່ງແລ້ວ ໄປຮອດອ້າຍຂໍເປັນສອງກໍແລ້ວກັນ ສູ້ເຂົາບໍ່ໄດ້. ເດັກນ້ອຍ ເດັກນ້ອຍຂຶ້ນໃໝ່ເຂົາເວົ້າເກັ່ງເນາະ. ເຂົາເວົ້າຊອດນັ້ນຊອດນີ້ ເຂົາຊົນເຮົາໄດ້ເນາະທຸກຄົນເນາະ. ແລະເອັກທີ່ເວົ້າລາວບໍ່ຄ່ອຍເກັ່ງນີ້ ຍອມເລີຍທຸກຄົນ ແທບຊິເບິ່ງບ່າວມັນລົ້ມແລ້ວວັນນີ້. ລາວກໍລົ້ມສະໄຕຂອງລາວ ຢອກມົວຫົວມ່ວນນັ້ນແຫຼະພີ່ນ້ອງເນາະ. ກໍບໍ່ໄດ້ມີຫຍັງຫຼາຍ ມັນເປັນພຽງຍາມວິຖີຊີວິດ ແລ້ວກໍຄອນເທັນ ຖ່າຍຜູ້ແຊຜູ້ສາວເນາະ. ຖ້າເກີດວ່າ FC ມັກສາວລາວ ກໍເອົາສູດຂອງບ່າວມັນໄປໃຊ້ໄດ້ເນາະ ອາດຊິມີໄດ້ເມຍລາວເປັນ 10 ເລີຍແຫຼະທຸກຄົນ. ປັບ ມັກ 10 ອີກແລ້ວ. ໂອເຄ ໂອເຄ ສາວຕີ ຂໍລາທ່ານຜູ້ຊົມແດ່. ສະບາຍດີ ບາຍບາຍ. ໂອເຄທຸກຄົນ ເອົາ ດຽວເຈີກັນໃໝ່ຊັອດໜ້າ. ສຳລັບຊັອດນີ້ຂໍລາໄປກ່ອນພີ່ນ້ອງ. ໂອເຄ ບາຍບາຍ. ດຽວພໍ້ກັນເນາະ ມື້ອື່ນມື້ຮືໄດ້ເຮັດຄລິບຜູ້ສາວໃຫ້ພີ່ນ້ອງເບິ່ງອີກເດີ. ຂອບຄຸນຄັບ.